ແສນເນາະພີ່ນ້ອງເນາະ. ເປັນຄົນລາວຄົນແລກທີ່ໄດ້ເຂົ້າມາແບບເປັນສິນລະປິນ ແລະແບບ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັນຕອນທ່ຽງໆເດີພີ່ນ້ອງ. ພີ່ນ້ອງຝັ່ງໄທພາກັນກິນເຂົ້າກັບຫຍັງນໍທ່ຽງນີ້? ສ່ວນສາວຫຼ້າກິນເຂົ້າກັບຕຳບັກຫຸ່ງກັບທອດປາຄໍ່ເດີພີ່ນ້ອງ. ປາກໍຕັ້ງແຕ່ໄປຢາມໂຕ່ງພຸ້ນແຫຼະ ພໍໄດ້ປາມາສາວຫຼ້າກໍຊິແລ່ທຳຄວາມສະອາດໄວ້ ແລ້ວກໍເອົາເຂົ້າຊ່ອງຟຣີດໄວ້ເນາະພີ່ນ້ອງ. ເວລາເຮົາຕ້ອງການຢາກກິນ ເຮົາກໍເອົາອອກມາເຮັດກິນໄດ້ເລີຍເນາະພີ່ນ້ອງ. ມື້ນີ້ກໍເລີຍໄດ້ເມນູທອດປາຄໍ່ກັບຕຳບັກຫຸ່ງເນາະພີ່ນ້ອງເນາະ. ພາກັນກິນເສັດແລ້ວກໍຕ່າງຄົນຕ່າງໄປເນາະພີ່ນ້ອງ. ພໍ່ແປັດຕີ້ກໍໄປເຮັດວຽກເກົ່າວຽກເດີມເພິ່ນເນາະພີ່ນ້ອງ ໄປຫາເງິນເນາະ. ສ່ວນຄົນນ້ອຍກັບເອື້ອຍກະແມ່ໃຫ້ເຂົາໄປເບິ່ງກາຕູນແລ້ວເນາະພີ່ນ້ອງ. ສາວຫຼ້າກໍເລີຍຖືໂອກາດມາຖ່າຍຄລິບເນາະພີ່ນ້ອງເນາະ. ມື້ນີ້ສາວຫຼ້າກໍມີເລື່ອງລາວຂອງນ້ອງທິດາລາວມາຝາກພີ່ນ້ອງ FC ອີກແລ້ວເນາະພີ່ນ້ອງ. ນ້ອງທິດາລາວ ສາວນ້ອຍມະຫັດສະຈັນ ຈາກແຂວງສະຫວັນນະເຂດ ປະເທດລາວນັ້ນເອງເນາະພີ່ນ້ອງເນາະ. ເປັນສາວນ້ອຍຈາກປະເທດລາວເນາະ ໄດ້ໄປເປັນສິນລະປິນຢູ່ຝັ່ງໄທ ຢູ່ທີ່ຄ້າຍເພງຄູສີວິໄລນັ້ນເອງເນາະພີ່ນ້ອງເນາະ. ນ້ອງກໍໄດ້ມີໂອກາດ ໄດ້ມີບຸນ ໄດ້ໄປເປັນລູກບຸນທຳຂອງພໍ່ຄູ ຄູສີວິໄລເນາະ ແລະກໍໄດ້ໄປເປັນສິນລະປິນຢູ່ໃນຄ້າຍເພງຂອງພໍ່ຄູນຳເນາະພີ່ນ້ອງເນາະ. ນ້ອງກໍບອກເລີຍວ່າມີພອນສະຫວັນເນາະ ມີນ້ຳສຽງອັນໄພເລາະເນາະພີ່ນ້ອງ ມີສຽງເປັນເອກະລັກເນາະ ໝໍລຳຕົວນ້ອຍນັ້ນເອງເນາະພີ່ນ້ອງ. ນ້ອງກໍມີຊິງເກິ້ນແລກ ມີຜົນງານເພງແລກ ກໍຄືຊື່ເພງວ່າ ຫອບຝັນຂ້າມໂຂງນັ້ນເອງເນາະພີ່ນ້ອງ. ເປັນທີ່ໂດ່ງດັງເນາະ ນະຕອນນີ້ຍອດວິວຂອງເພງກະປາໄປແລ້ວ ລ້ານ 6 ລ້ານ 7 ແລ້ວມັ້ງພີ່ນ້ອງເອີຍ. ສາວຫຼ້າກໍຂໍພາວະນາໃຫ້ເພງຂອງນ້ອງໃຫ້ໄປຮອດ 10 ລ້ານວິວ 100 ລ້ານວິວໄວໆເນາະພີ່ນ້ອງເນາະ ເພາະວ່າເປັນເພງທີ່ແບບມ່ວນແຮງເນາະພີ່ນ້ອງ ບວກກັບສຽງທີ່ມີເອກະລັກເປັນໂຕຂອງນ້ອງທິດາລາວເນາະພີ່ນ້ອງເນາະ ເຮັດໃຫ້ເພງນີ້ແບບວ່າໂດ່ງດັງພາຍໃນພິບຕາເນາະ. ນະຕອນນີ້ນ້ອງກໍປັງແຮງຂະໜາດ ນ້ອງທິດາລາວແບບ ງານເຂົ້າແບບລັວໆນະພີ່ນ້ອງ ແບບວ່າຂຶ້ນເວທີໃຫຍ່ມານີ້ສອງສາມເວທີແລ້ວເນາະພີ່ນ້ອງເນາະ. ຄືຢ່າງມື້ຄືນນີ້ກໍໄປຂຶ້ນອີກໜຶ່ງເວທີເນາະພີ່ນ້ອງເນາະ ເປັນເວທີທີ່ແບບວ່າຕື່ນເຕັ້ນ ຕື່ນຕາຕື່ນໃຈ ຕື່ນເຕັ້ນຂອງບັນດາພີ່ນ້ອງ FC ເນາະພີ່ນ້ອງເນາະ. ຄືຢ່າງສາວຫຼ້າກໍເປັນຄົນໜຶ່ງທີ່ເປັນ FC ນ້ອງເນາະພີ່ນ້ອງ ເພາະວ່າເວທີນີ້ ເປັນເວທີທີ່ພວງມາໄລເງິນແສນແຕກເນາະພີ່ນ້ອງເນາະ. ແບບວ່ານ້ອງນະເປັນທີ່ຮັກຂອງພໍ່ໆແມ່ໆ FC ເນາະ ພໍ່ໆແມ່ໆ FC ແບບມອບມາໄລນ້ຳໃຈໃຫ້ແບບຫຼາຍແຮງເນາະພີ່ນ້ອງ ຕັ້ງແຕ່ເວທີແລກຈົນຮອດເວທີປັດຈຸບັນທີ່ນ້ອງຂຶ້ນມື້ຄືນນີ້ເນາະພີ່ນ້ອງ ກໍແບບວ່າໄດ້ມາໄລຫຼັກແສນເນາະພີ່ນ້ອງເນາະ. ເປັນຄົນລາວຄົນແລກທີ່ໄດ້ເຂົ້າມາແບບເປັນສິນລະປິນ ແລະແບບມີພໍ່ໆແມ່ໆ FC ຮັກຂະໜາດນີ້ຫັ້ນນະພີ່ນ້ອງ ແບບດີໃຈແທນນ້ອງເນາະ ດີໃຈແທນຄູ ດີໃຈແທນພໍ່ແທນແມ່ນ້ອງທີ່ແບບວ່ານ້ອງມາໄກແຮງຫັ້ນນະພີ່ນ້ອງ. ຫາກຳລັງເລີ່ມຕົ້ນ ແຕ່ວ່ານ້ອງປັງ ແບບວ່າຫາກະເລີ່ມຕົ້ນ ແຕ່ວ່ານ້ອງປັງແຮງເນາະພີ່ນ້ອງເນາະ. ເປັນທີ່ຮັກຂອງແຟນຄລັບ ແຟນເພງແບບມະຫາສານເນາະພີ່ນ້ອງ. ສາວຫຼ້າກໍເຊື່ອເດ້ວ່ານ້ອງຄົນນີ້ຍັງຊິໄປອີກໄດ້ໄກເນາະພີ່ນ້ອງເນາະ. ສາວຫຼ້າກໍໄດ້ເຂົ້າໄປເບິ່ງໃນເພຈເຟສບຸກຂອງພໍ່ຄູ ຄູສີວິໄລເນາະ ກໍເພິ່ນກໍໄດ້ອັບເດດລູກສາວຫຼ້າເພິ່ນລົງໄປເນາະ ແລ້ວກໍແບບເຫັນແລ້ວ ແລ້ວກໍອົບອຸ່ນຫົວໃຈຫັ້ນນະພີ່ນ້ອງ. ພໍ່ຄູເພິ່ນກໍຄືຊິພູມໃຈນຳເດັກນ້ອຍຄົນນີ້ຫັ້ນນະພີ່ນ້ອງ ແບບວ່ານ້ອງແບບ ເກັ່ງແຮງຫັ້ນນະພີ່ນ້ອງ. ນີ້ແຫຼະ ແບບວ່ານ້ອງເກັ່ງຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ກ້າເອົາສຽງເພງລົງເນາະ ເພາະສາວຫຼ້າກໍຢ້ານຕິດລິຂະສິດ. ດຽວສາວຫຼ້າຊິແປະໄວ້ຢູ່ໃນຄລິບໃຫ້ພີ່ນ້ອງເບິ່ງເດີ. ຄືຢ່າງນ້ອງທິດາລາວກໍມີຄວາມຝັນເນາະ ຕາມເນື້ອເພງຫັ້ນແຫຼະ ນ້ອງກໍຢາກມີບ້ານ ຢາກມີລົດໃຫ້ພໍ່ແມ່ຂີ່ເນາະ. ສາວຫຼ້າເຊື່ອເຫຼືອເກີນວ່າອີກບໍ່ດົນເນາະ ແຮ່ງມາເປັນສິນລະປິນຢູ່ຝັ່ງໄທ ແລ້ວມາໂດ່ງດັງຢູ່ປະເທດໄທ ສາວຫຼ້າບອກເລີຍວ່າມີແຕ່ລວຍກັບລວຍເນາະ. ຄຳວ່າເຮືອນກັບລົດນະ ບໍ່ໄກເກີນເອື້ອມເນາະພີ່ນ້ອງ ເພາະວ່ານ້ອງແບບມີຄົນສະໜັບສະໜູນຫຼາຍຫັ້ນນະ. ກໍຕ້ອງຂໍຂອບຄຸນຄົນໄທທຸກຄົນ ແລ້ວກໍປະເທດໄທເດີ ທີ່ໃຫ້ໂອກາດນ້ອງເນາະ ໃຫ້ນ້ອງໄດ້ມາສະແດງຄວາມສາມາດຂອງນ້ອງໄດ້ເຕັມທີ່ຫັ້ນນະພີ່ນ້ອງ. ຂ ອຍຊັບພອດ ຄອຍອຸດໜູນນ້ອງຫັ້ນນະ. ສາວຫຼ້າກໍດີໃຈແທນເນາະ ໃນຖານະທີ່ເປັນຄົນລາວຄືກັນເນາະພີ່ນ້ອງ. ຄືຢ່າງນ້ອງຈິດດາລາວນີ້ກະເປັນຄົນແຂວງສະຫວັນນະເຂດຄືກັນກັບສາວຫຼ້າເນາະພີ່ນ້ອງ, ເປັນຄົນບ້ານໂພນຍານາງ ຢູ່ແຖວເຊໂນຫັ້ນນະພີ່ນ້ອງ. ຄືຢ່າງສາວຫຼ້າກໍເປັນຄົນແຂວງສະຫວັນນະເຂດ ແຕ່ເປັນຄົນເມືອງອາດສະພັງທອງ ແຕ່ກໍຊິຫ່າງອອກມາຈາກບ້ານນ້ອງກໍປະມານ 35 ກິໂລເນາະພີ່ນ້ອງເນາະ. ແບບວ່າເຮົາເຫັນແລ້ວເຮົາແບບມີຄວາມພູມໃຈຫັ້ນນະ ວ່າເດັກນ້ອຍລາວກໍມີຄວາມສາມາດຫັ້ນນະພີ່ນ້ອງ, ແບບວ່າສາມາດແບບວ່າໂດ່ງດັງໄປໄກເຖິງຂະໜາດປະເທດໄທຫັ້ນນະພີ່ນ້ອງ. ແຕ່ກໍຄືວ່າແຫຼະ ຖ້າຫາກວ່າພໍ່ຄູ ຄູສີວິໄລ ບໍ່ພາໄປປັ້ນ ນ້ອງກໍຄືຊິບໍ່ດັງຂະໜາດນີ້ເນາະພີ່ນ້ອງ. ເພາະວ່າຢູ່ຝັ່ງລາວກໍຄືຮູ້ໆເນາະພີ່ນ້ອງເນາະ ການສະໜັບສະໜູນ ການແບບຊັບພອດນະ ມັນຍັງບໍ່ທົ່ວເຖິງເນາະພີ່ນ້ອງເນາະ. ຄືຢ່າງເດັກນ້ອຍລາວທຸກມື້ນີ້ ສາວຫຼ້າເຊື່ອເຫຼືອເກີນວ່າເຂົາເຈົ້າມີຄວາມສາມາດຫຼາຍເນາະພີ່ນ້ອງເນາະ. ຄືຢ່າງນ້ອງທິດາລາວນີ້ແຫຼະ ເປັນແບບຢ່າງທີ່ດີໃຫ້ກັບຄົນລາວລຸ້ນຫຼັງຕໍ່ໄປແບບຫຼາຍແຮງເນາະພີ່ນ້ອງ. ຄົນລາວສະໄໝນີ້ເຂົາເຈົ້າກະພ້ອມທີ່ພັດທະນາຕົວເອງ ພ້ອມທີ່ສະແດງຄວາມສາມາດເຈົ້າຂອງອອກມາຫັ້ນນະພີ່ນ້ອງ. ຄືຢ່າງຝັ່ງໄທກະພ້ອມຊິຊັບພອດຄົນລາວເນາະ ພ້ອມຊິຄອຍຊ່ວຍເຫຼືອຄົນລາວຢູ່ຕະຫຼອດຢູ່ແລ້ວເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍຂອບຄຸນຄົນໄທກັບປະເທດໄທອີກຄັ້ງໜຶ່ງເນາະ ທີ່ບໍ່ເຄີຍລັງກຽດຄົນລາວ ທີ່ຄອຍຊ່ວຍເຫຼືອຄົນລາວຕະຫຼອດມາເນາະພີ່ນ້ອງເນາະ. ໃຊ້ຄຳວ່າລາວກັບໄທເປັນບ້ານພີ່ເມືອງນ້ອງ ໃຊ້ຄຳວ່າເປັນມິດທີ່ດີຫັ້ນນະ. ສາວຫຼ້າເຊື່ອ 100% ເດ້ວ່າຄົນໄທນະຫວັງດີຕໍ່ຄົນລາວເນາະ. ຖ້າຫາກວ່າເຂົາເຈົ້າບໍ່ຫວັງດີຕໍ່ຄົນລາວ ເຂົາເຈົ້າບໍ່ມາພາຄົນລາວໄປໂດ່ງດັງ ໄປມີລາຍໄດ້ຢູ່ປະເທດເຂົາແນ່ນອນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມສາມາດຂອງນ້ອງທິດາລາວເນາະ. ສາວຫຼ້າເຊື່ອເດ້ພີ່ນ້ອງວ່ານ້ອງຫາຍັງຊິໄປໄດ້ໄກກວ່ານີ້ອີກຫຼາຍເນາະພີ່ນ້ອງ, ເພາະວ່າຄວາມສາມາດຂອງນ້ອງນີ້ຫາເຕັມປ່ຽມເນາະພີ່ນ້ອງ. ນ້ຳສຽງກໍດີ ມີໜ້າຕາອັນສະສວຍເນາະ, ກິລິຍາມາລະຍາດແບບອ່ອນນ້ອມຖ່ອມໂຕເນາະພີ່ນ້ອງ, ຮູ້ຈັກກາບ ຮູ້ຈັກນົບ ຮູ້ຈັກໄຫວ້ທຸກຄົນເລີຍເນາະ, ແບບວ່າເປັນທີ່ຮັກຂອງຄົນໄທເນາະ. ສາວຫຼ້າກໍຂໍຝາກໃຫ້ພໍ່ໆແມ່ໆ FC ຝັ່ງໄທເອັນດູນ້ອງໄປດົນໆເດີ ແລະຂໍຝາກໃຫ້ສາວລາວຕົວນ້ອຍຄົນນີ້ຢູ່ໃນອ້ອມອົກອ້ອມໃຈຂອງພໍ່ໆແມ່ໆ FC ທຸກຄົນເນາະ. ໂອເຄພີ່ນ້ອງ, ສາວຫຼ້າກໍຍັງຊິຕິດຕາມນ້ອງໄປອີກຍາວໆເນາະພີ່ນ້ອງເນາະ, ເພາະວ່າຢາກເຫັນຄວາມພັດທະນາຂອງນ້ອງໄປເລື້ອຍໆເນາະພີ່ນ້ອງເນາະ. ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່. ສະບາຍດີ ສະຫວັດດີຄ່ະ.